ຂ່າວອອກມາເປັນທາງການແລ້ວ, ພູຜາໝຸ່ນ ເມືອງປາກທາ ແຂວງບໍ່ແກ້ວ ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດຄູ່ສູ່ຄົນເນາະ. ພົບພໍ້ຄູອໍລະດາເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ເບິ່ງຢູ່ໃສ ຈັງຫວັດໃດ ແຂວງໃດ ບ້ານໃດ ເມືອງໃດ ກໍຢ່າລືມຄອມເມັນບອກຄູອໍແດ່ເນາະ. ຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຝາກກົດໄລກົດແຊ ເປັນກຳລັງໃຈໃຫ້ຄູອໍເນາະ ໂດຍການຊົມໂຄສະນາຊ່ອງຂອງຄູອໍໃຫ້ຈົບເນາະ. ຄລິບນີ້ຄູອໍຈະມາອ່ານຂ່າວ ຫຼືວ່າເຮັດຕາມສັນຍາຢູ່ໃນຄອມເມັນເນາະ ແລ້ວກະຫຼາຍໆຄົນກໍຢາກຮູ້ຂ່າວນີ້ກ່ຽວກັບທະຫານຊາຍແດນຢູ່ແຂວງບໍ່ແກ້ວເນາະ ເຊິ່ງເປັນແຂວງທີ່ຄູອໍຢູ່ເນາະ. ຄືເຫດການນີ້ເກີດຢູ່ເມືອງປາກທາ ຊາຍແດນລາວໄທ ຢູ່ເມືອງປາກທາ ຢູ່ພູຜາໝຸ່ນຫັ້ນນະທຸກຄົນເນາະ ແລ້ວກະຢູ່ແຂວງບໍ່ແກ້ວ ເຊິ່ງເມືອງຫ້ວຍຊາຍ ເມືອງທີ່ຄູອໍຢູ່ເນາະ ໄປຫາເມືອງປາກທາກະບໍ່ໄກປານໃດເນາະ ແລ້ວກະຖ້າວ່າຈະໄປຫາຊາຍແດນແທ້ກະໄກເຕີບເນາະທຸກຄົນ. ແລ້ວສະຖານທີ່ແຫ່ງນັ້ນກະສວຍສົດງົດງາມທຸກຄົນເນາະ ເຊິ່ງທາງຊາຍແດນຢູ່ຝັ່ງໄທເນາະ ຈະຕິດກັບອຳເພີວຽງແກ່ນ. ທີ່ອຳເພີວຽງແກ່ນມີສະຖານທີ່ທ່ອງທ່ຽວ ຄືພູສີຟ້າສີດາວນະທຸກຄົນເນາະ. ຖ້າທຸກຄົນໄດ້ໄປທ່ຽວຢູ່ບ່ອນຫັ້ນຈະຮູ້ວ່າ ລະຫວ່າງຝັ່ງໄທລາວນີ້ ບ່ອນທ່ຽວບ່ອນຫັ້ນນະງາມໆເນາະ ແລ້ວກະອາດຈະມີການຊຸມເນາະ ຄືຂ່າວໂຕນີ້ເນາະ ຕອນທຳອິດ ເຊິ່ງຄົນລາວເນາະ ຫຼືວ່າຄົນຢູ່ແຂວງບໍ່ແກ້ວ ເຂົາກໍອາດຈະຮູ້ຂ່າວ ແຕ່ເຂົາກະບໍ່ຢາກອອກມາເວົ້າຫັ້ນນະເນາະ. ຄືເຮົາຄວນເຊບເນາະ ທຸກຄົນໃຫ້ເຂົ້າໃຈ ບໍ່ແມ່ນເຮັດສົງຄາມເນາະ ແລ້ວກະເຮົາຄວນເຊບອ້າຍນ້ອງທະຫານ ເຮົາບໍ່ຄວນປ່ອຍຂ່າວແບບມົ້ວຊົ່ວຫັ້ນນະ ໃຫ້ສັດຕູຮູ້ຕົວເນາະ ຄວາມໝາຍ. ແລ້ວກະມື້ນີ້ເນາະ ໜັງສືພິມລາວພັດທະນາ ເຊິ່ງເປັນຂອງລັດຖະບານນີ້ແຫຼະ ເພຈຂອງລັດຖະບານນີ້ແຫຼະເນາະ ເປັນສື່ຂອງລັດຖະບານທີ່ຄູອໍຕິດຕາມເນາະ ເປັນເພຈທີ່ໜ້າເຊື່ອຖືໄດ້ຫັ້ນນະ ທີ່ຕິດຕາມເນາະ ເຮົາຄວນຕິດຕາມເພຈທີ່ວ່າໜ້າເຊື່ອຖືໄດ້ເນາະທຸກຄົນ. ບໍ່ແມ່ນວ່າສຸ່ມສີ່ສຸ່ມຫ້າໄປຕິດຕາມເພຈອັນໃດກໍຕິດຕາມຂ່າວມົ້ວເນາະ ມັນເປັນໄປບໍ່ໄດ້ເນາະ. ໄດ້ຍິນຂ່າວປຸບວ່າເປັນເຫດການແນວນີ້ແນວນີ້ເກີດ ໂດຍທີ່ເຮົາບໍ່ຮູ້ແຫຼ່ງກົກປາຍສາເຫດເນາະ ເຮົາຈະບໍ່ອອກມາອອກຂ່າວມາເວົ້າເທື່ອເນາະ ເຮົາຕ້ອງລໍຖ້າແຈ້ງການໃຫ້ເປັນທາງການວ່າຊັ້ນຊະເນາະ ເປັນທາງການແລ້ວຈຶ່ງຢາກບອກຕໍ່ຄ່ອຍບອກເນາະ ຖ້າບໍ່ຊັ້ນນີ້ເຮົາຈະໃຫ້ຂໍ້ມູນທີ່ວ່າຜິດພາດຫັ້ນນະເນາະ. ແຕ່ຄູອໍຈະມາອ່ານຢູ່ຂ່າວໂຕນີ້ໃຫ້ຟັງ ເພາະວ່າຄູອໍກະຫາກະເຫັນຂ່າວໂຕນີ້ ເພາະວ່າຂຶ້ນຟີດຄູອໍເລີຍເນາະ ແລ້ວກະຄູອໍລົງຄລິບນີ້ອາດຈະຊ້າແດ່ໜ້ອຍໜຶ່ງ ເພາະວ່າໄມໂທລະສັບຄູອໍກະບໍ່ຄ່ອຍດີ ແລ້ວກະໂທລະສັບກະແມັມເຕັມຫັ້ນນະທຸກຄົນເນາະ. ຖ້າວ່າອ່ານບ່ອນໃດຜິດພາດບ່ອນໃດກະຕ້ອງຂໍໂທດຂໍອະໄພນຳເນາະ. ມີແຕ່ຄູອໍໄປອ່ານຄອມເມັນ ແລ້ວມີຄອມເມັນວ່າ ມີຫຼາຍຄອມເມັນ ມີຫຼາຍສື່ອອກມາວ່າ ມາເວົ້າຫັ້ນນະ ຫຼາຍຄົນມາເວົ້າວ່າແນວນີ້ແນວນັ້ນເນາະ. ຄູອໍບໍ່ຢາກເວົ້າຫຼາຍເນາະທຸກຄົນເນາະ. ຄລິບນີ້ມີແຕ່ຈະມາອ່ານໃຫ້ຟັງ ແລ້ວກະຄືບາງຄົນກະຄອມເມັນເນາະຢູ່ໃນນີ້ ຂອບໃຈຫຼາຍໆ ແຕ່ຮູ້ນຳສຳນັກຂ່າວໄທກ່ອນໝົດແລ້ວວ່າຊັ້ນ. ແຕ່ວ່າໃຫ້ຟັງນຳກັນເນາະ ຄືຂ່າວນີ້ເປັນຂ່າວທີ່ແຈ້ງການຢ່າງເປັນທາງການແລ້ວເນາະທຸກຄົນ ແລ້ວກະຈະມາອ່ານໃຫ້ທຸກຄົນໄດ້ຟັງນຳກັນ ໄປຟັງນຳກັນເລີຍເນາະ. ກຳລັງທະຫານຊາຍແດນ ກອງບັນຊາການທະຫານແຂວງບໍ່ແກ້ວ ປະທະກັບກຸ່ມຄ້າຢາເສບຕິດ ເວລາປະມານ 4 ໂມງ 00 ຂອງວັນທີ 3 ພຶດສະພາ ປີ 2025 ກອງຮ້ອຍປ້ອງກັນຊາຍແດນ ປະຈຳຢູ່ເມືອງປາກທາ ແຂວງບໍ່ແກ້ວ ໄດ້ອອກເຄື່ອນໄຫວກວດກາລາດຕະເວນໃກ້ກັບຊາຍແດນລາວ-ໄທ ໃນຂອບເຂດ ພູຜາມົນ ເມືອງປາກທາ ແຂວງບໍ່ແກ້ວ ແລະ ໄດ້ຖືກກຸ່ມແກັງຄ້າຢາເສບຕິດດັກສະກັດລັດຍິງດ້ວຍກຳລັງອາວຸດ, ຈາກນັ້ນຈຶ່ງເກີດການປະທະກັນຂຶ້ນຈາກສອງຝ່າຍຢູ່ຈຸດດັ່ງກ່າວ. ການປະທະກັບກຸ່ມແກັງຄ້າຢາເສບຕິດຄັ້ງນີ້, ກຳລັງທະຫານຊາຍແດນ ກອງບັນຊາການທະຫານແຂວງບໍ່ແກ້ວ ໄດ້ປະສານກັບອຳນາດການປົກຄອງທ້ອງຖິ່ນໃນຂອບເຂດພື້ນທີ່ໃກ້ຄຽງ ສາມາດແກ້ໄຂຄວບຄຸມສະຖານະການໄວ້ໄດ້ ແລະ ຈັບຕົວຜູ້ຕ້ອງຫາໄດ້ຈຳນວນສີ່ຄົນ. ສ່ວນພະນັກງານນັກຮົບພວກເຮົາໄດ້ຮັບບາດເຈັບ ແລະ ເສຍຊີວິດຈຳນວນໜຶ່ງ. ເຫດການຄັ້ງນີ້ໄດ້ກໍ່ໃຫ້ເກີດຄວາມບໍ່ສະຫງົບຢູ່ຂອບເຂດເມືອງປາກທາ ແຂວງບໍ່ແກ້ວ ແລະ ໄດ້ສ້າງຄວາມແຕກຕື່ນໃຫ້ແກ່ພໍ່ແມ່ປະຊາຊົນບັນດາເຜົ່າຢູ່ບໍລິເວນໃກ້ຄຽງ ແລະ ໃນທົ່ວປະເທດ. ຜ່ານການຕິດຕາມ ເຫັນວ່າກຸ່ມແກັງນີ້ໄດ້ນຳໃຊ້ພື້ນທີ່ບໍລິເວນດັ່ງກ່າວເປັນເສັ້ນທາງເຄື່ອນໄຫວຂົນສົ່ງຢາເສບຕິດເຂົ້າອອກລະຫວ່າງ ສປປ ລາວ ແລະ ປະເທດໄທ, ເຊິ່ງສ້າງຜົນປະໂຫຍດໃຫ້ແກ່ພວກເຂົາໃນໄລຍະຜ່ານມາ. ການກະທຳຂອງພວກເຂົາເປັນການກະທຳທີ່ປ່າເຖື່ອນ ແລະ ເປັນການເຄື່ອນໄຫວທີ່ຜິດຕໍ່ລະບຽບກົດໝາຍຂອງ ສປປ ລາວ ກໍຄືກົດໝາຍລະຫວ່າງຊາດອີກດ້ວຍ. ປັດຈຸບັນ ເຈົ້າໜ້າທີ່ຂອງພວກເຮົາໄດ້ເປັນເຈົ້າການຄວບຄຸມສະຖານະການ ເຮັດໃຫ້ສະພາບມີຄວາມສະຫງົບ ແລະ ສືບຕໍ່ຕິດຕາມຊອກຫາຫົວໂປໂຕການໃຫຍ່ຂອງຂະບວນຄ້າຢາເສບຕິດກຸ່ມດັ່ງກ່າວ ເພື່ອນຳມາລົງໂທດ ແລະ ດຳເນີນຄະດີຕາມຂະບວນການຍຸຕິທຳຂອງ ສປປ ລາວ ຢ່າງເຂັ້ມງວດ ແລະ ເດັດຂາດ. ພ້ອມກັນນີ້ ຈຶ່ງຮຽກຮ້ອງມາຍັງພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນບັນດາເຜົ່າ ຈົ່ງຮັບຮູ້ເຂົ້າໃຈ ໃຫ້ການຮ່ວມມືກັບເຈົ້າໜ້າທີ່ ເພື່ອຕອບຕ້ານການເຄື່ອນໄຫວ ແລະ ທຳລາຍກຸ່ມແກັງດັ່ງກ່າວໃຫ້ດັບສູນໄປ. ຂໍໃຫ້ປະຊາຊົນທຸກຊັ້ນຄົນໃນສັງຄົມຈົ່ງມີສະຕິໃນການບໍລິໂພກຂໍ້ມູນຂ່າວສານຕ່າງໆ ເປັນຕົ້ນ ຂ່າວທີ່ບໍ່ສ້າງສັນ ແລະ ບໍ່ມີຂໍ້ມູນຄວາມຈິງຈາກສື່ສັງຄົມອອນລາຍ. ຄວນຕິດຕາມຂ່າວທີ່ເປັນທາງການຈາກບັນດາສື່ກອງທັບປະຊາຊົນລາວ, ສື່ຂອງກຳລັງປ້ອງກັນຄວາມສະຫງົບ ແລະ ສຳນັກຂ່າວທາງການຂອງລັດຖະບານ ສປປ ລາວ ເພື່ອຫຼີກລ່ຽງຄວາມເຂົ້າໃຈຜິດ, ສ້າງການແຕກແຍກຄວາມສາມັກຄີ ແລະ ເພື່ອຮັກສາສາຍພົວພັນອັນດີງາມລະຫວ່າງປະຊາຊົນລາວ ແລະ ໄທ ທີ່ມີມາແຕ່ດົນນານໃຫ້ໝັ້ນຄົງຕະຫຼອດໄປ. ເນາະ ທຸກຄົນເປັນແນວໃດເນາະ? ຄູອໍອ່ານໄປຕາມນີ້ເນາະ, ບາງຄູອໍອ່ານຜິດເນາະ ຫຼືວ່າຄ້າງຊາບ່ອນໃດ ຄູອໍກໍຕ້ອງຂໍໂທດຂໍອະໄພນຳເນາະ, ເພາະວ່າຄູອໍກໍບໍ່ເປັນນັກຂ່າວມືອາຊີບເນາະ ແລ້ວກໍບໍ່ເປັນນັກຂ່າວອີກ. ຄູອໍເປັນຄູ ເປັນຜູ້ໜຶ່ງທີ່ໃຫ້ຂ່າວເນາະ, ບາງຂ່າວ ບາງເຫດການທີ່ພໍ່ແມ່ພີ່ນ້ອງເນາະຢາກຮູ້ຫັ້ນນະ ຄູອໍກະຊ່ວຍແຊ, ແຕ່ວ່າຕ້ອງແມ່ນເປັນທາງການເນາະ, ເປັນທາງການແລ້ວ ຄູອໍຈຶ່ງສາມາດເອົາມາເວົ້າ ເອົາມາເຜີຍແຜ່ໃຫ້ໄດ້ຮັບຮູ້ນຳກັນເນາະ. ອັນນີ້ຕ້ອງເຂົ້າໃຈເນາະ, ເຮົາຄວນເຂົ້າໃຈການປະຕິບັດໜ້າທີ່ຂອງອ້າຍນ້ອງທະຫານ, ບໍ່ວ່າທະຫານ ຕຳຫຼວດເນາະ, ເຊິ່ງພວກເຂົາເປັນຫົວປ້ອງກັນບ້ານຫັ້ນນະເນາະ ຫຼືວ່າປ້ອງກັນປະເທດຊາດບ້ານເມືອງຂອງເຮົາ, ເຮົາຄວນໃຫ້ກຽດເຂົາເຈົ້າ, ເຮົາຄວນເຄົາລົບໃນການປະຕິບັດໜ້າທີ່ຂອງເຂົາເຈົ້າເນາະ. ບໍ່ແມ່ນວ່າເຮົາຈະໄປຄອມເມັນ ຫຼືໄປອອກສື່ອອກຂ່າວເວົ້າໃຫ້ແນວນີ້ແນວນັ້ນ. ໂອ້ ຄູອໍໄປອ່ານເນາະ ໂອ້ຍ ເນາະ, ເຮົາຄວນ ຖ້າເຮົາຊ່ວຍຫຍັງເຂົາເຈົ້າບໍ່ໄດ້ຫັ້ນນະ ເຮົາຄວນໃຫ້ກຳລັງໃຈທະຫານຕຳຫຼວດທີ່ເຂົາເຈົ້າໄປປະຕິບັດໜ້າທີ່ຂອງເຂົາເຈົ້າເນາະ. ອັນນີ້ເຮົາຄວນເຊບເຂົາເຈົ້າແດ່ເນາະ, ເພາະວ່າເຂົາເຈົ້າເຮັດວຽກໜັກໃດເນາະ, ທະຫານຕຳຫຼວດ ໂດຍສະເພາະແມ່ນທະຫານເນາະ ທີ່ຢູ່ຊາຍແດນທຸກຄົນເນາະ. ດັ່ງທີ່ເຮົາຮູ້ເນາະ ທຸກມື້ນີ້ທະຫານທີ່ຢູ່ຊາຍແດນນະ ມີຄວາມສ່ຽງໃນທຸກໆມື້, ເຂົາເຈົ້າມີຄວາມສ່ຽງ ແລ້ວກະ ກິນຢູ່ກໍລຳບາກແລ້ວເນາະ ເຂົາເຈົ້າຍັງສ່ຽງເຫດການແບບນີ້ອີກຫັ້ນນະເນາະ. ໃຫ້ເຮົາເຂົ້າໃຈການໃຊ້ຊີວິດເນາະ ຂອງອ້າຍນ້ອງທະຫານ ແລະ ເຮົາຊ່ວຍໃຫ້ກຳລັງໃຈເຂົາເຈົ້າເນາະ ໃຫ້ຫຼາຍໆເນາະ ແລ້ວກະເຮົາຊ່ວຍອັນໃດເຂົາເຈົ້າໄດ້ ເຮົາກະຊ່ວຍ. ບາງຄົນວ່າ ມີທະຫານຕຳຫຼວດໄວ້ເພື່ອຫຍັງ? ເຫັນບໍ່ ເທື່ອແລ້ວຕຳຫຼວດຢູ່ແຂວງບໍ່ແກ້ວຈັບກຸ່ມຄ້າຢາເສບຕິດນີ້ຫັ້ນນະ. ອັນນີ້ການເສບຂ່າວ ການໃຫ້ກຽດ ການປະຕິບັດໜ້າທີ່ຂອງອ້າຍນ້ອງທະຫານຕຳຫຼວດນີ້ເປັນສິ່ງສຳຄັນເນາະ. ອັນນີ້ໃຫ້ເຮົາມີສະຕິນຳກັນເນາະທຸກຄົນ ໃຫ້ເຮົາຄິດໃຫ້ຫຼາຍໆເນາະ ແລ້ວກະຝາກເນາະ ອັນນີ້ແຫຼະຄູອໍເນາະ ເວົ້ານຳນັກຮຽນຂອງຄູອໍຕະຫຼອດເນາະ ໃຫ້ອົດທົນ ຮຽນໃຫ້ຫຼາຍໆເນາະ ໃຫ້ຈົບ. ການສຶກສານີ້ສຳຄັນທີ່ສຸດເນາະ ປະເທດຊາດບ້ານເມືອງຈະພັດທະນາ ຈະຈະເລີນ ກໍຂຶ້ນກັບການສຶກສາເນາະທຸກຄົນ. ທຸກຄົນເປັນເຈົ້າຂອງປະເທດຊາດບ້ານເມືອງ ມີໜ້າທີ່ປົກປັກຮັກສາ ມີໜ້າທີ່ພັດທະນາປະເທດນີ້ໃຫ້ຈະເລີນກ້າວໜ້າ. ປະເທດນີ້ຈະຈະເລີນກ້າວໜ້າກໍຂຶ້ນກັບພວກເຮົາທຸກຄົນ ແລ້ວກະລູກຫຼານ ໂດຍສະເພາະແມ່ນລູກຫຼານເນາະ ຂອງພວກເຮົາ. ເຮົາເປັນຕົວແບບຕົວຢ່າງໃຫ້ເຂົາເຈົ້າແນວໃດ ເຂົາເຈົ້າຈະຮຽນແບບເຮົາໃດເນາະ ລູກຫຼານເຮົາຫັ້ນເນາະ. ອັນນີ້ກໍຝາກຝັງເນາະ ນຳພໍ່ແມ່ຜູ້ປົກຄອງ ຫຼືວ່າຜູ້ເສບຂ່າວ ສື່ຂ່າວຕ່າງໆເນາະ ຄວນເບິ່ງຂ່າວໃດເປັນຂ່າວທາງການ ຂ່າວໃດເປັນຂ່າວທີ່ເຂົາໃຫ້ເຜີຍແຜ່ອອກໄປແລ້ວເນາະ ເຮົາຄວນມີສະຕິນຳກັນ ແລ້ວກະເພື່ອຮັກສາຄວາມສຳພັນມິດຕະພາບລາວໄທເນາະ ບໍ່ໃຫ້ແຕກຕື່ນ ບໍ່ໃຫ້ເຂົ້າໃຈຜິດເນາະ. ອັນນີ້ເປັນກຸ່ມຄ້າຢາເສບຕິດກັບທະຫານລາວເນາະ ປະທະກັນ ບໍ່ແມ່ນຝັ່ງລາວກັບຝັ່ງໄທໃດເນາະ ທຸກຄົນໃຫ້ເຂົ້າໃຈນຳກັນເນາະ. ອັນນີ້ຖ້າວ່າທະຫານລາວບໍ່ປົກປ້ອງ ບໍ່ໄປຢູ່ບ່ອນຈຸດນັ້ນຫັ້ນນະ ພວກເຮົາຄິດເບິ່ງ ຖ້າວ່າສິ່ງເສບຕິດ ຢາຈຳນວນນັ້ນນະ ເລັດລອດອອກໄປສູ່ຝັ່ງໄທເດ້ທຸກຄົນ ຄິດເບິ່ງ ປະຊາຊົນຄົນໄທຈະໄດ້ຮັບຜົນກະທົບສ່ຳໃດ ແລ້ວກະຄົນລາວເດ້ຈະຮັບຜົນກະທົບສ່ຳໃດເນາະ. ເຮົາຄວນຄິດຈຸດນີ້ໃຫ້ຫຼາຍໆເນາະທຸກຄົນເນາະ. ມື້ນີ້ໃສ່ແວ່ນເນາະ ເພາະວ່າຄູອໍເຈັບຕາເນາະທຸກຄົນ. ແລ້ວກະແນວໃດກະ ຖ້າວ່າອ່ານຜິດພາດບ່ອນໃດ ຄູອໍກໍຕ້ອງຂໍໂທດຂໍອະໄພນຳເນາະ. ຫວັງວ່າຈະຖືກໃຈຜູ້ທີ່ບໍ່ຢາກອ່ານຂ່າວ ແລ້ວກະຄູອໍມາອ່ານໃຫ້ຟັງແລ້ວເນາະ. ຫວັງວ່າຄອມເມັນທີ່ຄູອໍ ເຈົ້າຂອງຄອມເມັນທີ່ຄູອໍໄປຄອມເມັນຈະໄດ້ຟັງເນາະ. ອັນນີ້ຄູອໍຝາກທຸກຄົນເນາະ ກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍແດ່ເນາະ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຝາກກົດໄລກົດແຊເນາະ ຢາກໃຫ້ຄູອໍເຮັດຄລິບກ່ຽວກັບຫຍັງກໍຢ່າລືມຄອມເມັນບອກເນາະ. ຢ່າລືມ ໂດຍສະເພາະຢ່າລືມຄອມເມັນໃຫ້ກຳລັງໃຈນ້ອງໆນັກຮຽນຂອງຄູອໍແດ່ເນາະ ເພາະວ່ານ້ອງໆນັກຮຽນກໍອ່ານຄອມເມັນເນາະ ແລ້ວກະຄູອໍກໍອ່ານຄອມເມັນທຸກຄອມເມັນ ແຕ່ວ່າບາງຄອມເມັນກໍບໍ່ທັນໄດ້ຕອບ ກໍຕ້ອງຂໍໂທດຂໍອະໄພນຳເນາະ ເພາະວ່າຄືທຸກຄົນເຂົ້າໃຈນີ້ແຫຼະ ຄືທຸກຄົນຮູ້ນີ້ແຫຼະ ຄູອໍກໍມີເວລາຕອບ ຄູອໍກໍຟ້າວຕອບເລີຍເນາະ. ຄູອໍກໍຂອບຄຸນຂອບໃຈຫຼາຍໆເນາະ ທີ່ຮັບຊົມຄລິບທີ່ຄູອໍລົງໄປທຸກມື້ເນາະ. ສຳລັບຄລິບນີ້ຄູອໍຈະຈົບຄລິບໄວ້ສ່ຳນີ້ກ່ອນເນາະ. ກໍຕ້ອງກ່າວຄຳວ່າສະບາຍດີ ພົບກັນຄລິບໜ້າ ບາຍບາຍ.